ບາຍດີພີ່ນ້ອງ, ມື້ນີ້ກະເປັນມື້ວັນຢຸດຂອງຂ້ອຍເນາະ. ຂ້ອຍກະໄດ້ຊັກເຄື່ອງຊັກຜ້າ ຕາກຜ້າໄວ້ເນາະພີ່ນ້ອງເນາະ, ເພາະວ່າມື້ອື່ນກະຊິເຂົ້າງານຄືເກົ່າ. ມື້ນີ້ເປັນມື້ວັນຢຸດຂອງຂ້ອຍ, ຂ້ອຍກະໄດ້ຊັກເສື້ອຜົງເສື້ອຜ້າໄວ້ ຕາກໄວ້ໃຫ້ແຫ້ງເນາະ. ຕອນນີ້ກະແດດກຳລັງອອກ, ຕອນນີ້ເປັນເວລາປະມານ 7 ໂມງເນາະພີ່ນ້ອງ. ຕອນນີ້ກະເລີຍເປັນວັນຢຸດພັກຜ່ອນ, ກະຊັກເສື້ອຜົງເສື້ອຜ້າໄວ້ ເພາະວ່າມື້ອື່ນກະຊິລຸຍງານຄືເກົ່າເນາະພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ, ຝາກຕິດຕາມ ກົດໄລ ກົດແຊເນາະ ເພື່ອເປັນກຳລັງໃຈໃຫ້ບ່າວແນດໄດ້ເຮັດຄລິບຕໍ່ໄປເນາະພີ່ນ້ອງ. ຈັ່ງໃດກະສູ້ໆນີ້ແຫຼະ, ການໃຊ້ຊີວິດຢູ່ເມືອງກຸງເນາະພີ່ນ້ອງ ກະຊິມີປະມານນີ້ເນາະພີ່ນ້ອງ. ຝາກພໍ່ແມ່